ຕອນນີ້ກໍຊິມາ ມາປຶກສາທາງຍາທ່ານເພິ່ນເນາະ ກໍເລື່ອງຂອງການບວດຂອງທາງລູກເອື້ອຍບົວສີ ພີ່ນ້ອງເອີຍເນາະ ກໍຄືທາງທ້າວກະປິເພິ່ນ ເພິ່ນຢາກບວດເນາະ ແລ້ວກະທາງວາລະກໍຊິມາສອບຖາມ ແລ້ວກະປຶກສາກ່ຽວກັບ ຫາລືກັນແຫຼະ ກ່ຽວກັບມື້ບວດມື້ຫຍັງຫັ້ນນະ ຂະນ້ອຍ ກັບມື້ໃດກໍໄດ້ບໍ່ ຫຼືແນວໃດ? ກໍຈະເລີນພອນເນາະ. ໂດຍ. ຕາມເຈດຕະນາຂອງບ່າວຫຼ້າເນາະ ໂດຍ ຂະນ້ອຍ. ເຟສບຸກເຈົ້າເນາະ. ໂດຍ. ຊ່ອງຢູທູບເນາະ. ຢູທູບບ່າວຫຼ້າສາຍບຸນເນາະ. ບ່າວຫຼ້າສາຍບຸນເນາະ. ໂດຍ ໃນເບື້ອງຕົ້ນໄດ້ພົບກັນຢູ່ເມືອງຊົນ. ໂດຍ ຂະນ້ອຍ. ບຸນສະຫຼອງສິມ. ໂດຍ. ກະໄດ້ເຂົ້າໄປຂາບອາຈານ ແລະ ໄຫວ້ຖາມວ່າມີຄົນຢາກບວດເນາະ. ໂດຍ ຂະນ້ອຍ. ເປັນຄົນເຜົ່າບລູ. ໂດຍ ໂດຍ. ສອງຄົນ ເປັນລູກກຳພ້າ ເນາະ. ທາງອາຈານວ່າບວດໄດ້ ຂໍໃຫ້ແຕ່ເຮັດໃບຢັ້ງຢືນຈາກນາຍບ້ານ. ແຕ່ວ່າຄົນໜຶ່ງບໍ່ແມ່ນລູກກຳພ້າ ຄົນໜຶ່ງ. ຄົນໜຶ່ງລູກກຳພ້າ. ຄົນໜຶ່ງລູກກຳພ້າພໍ່. ອໍ ແລະ ໂດຍ ຖ້າກຳພ້າພໍ່ຫຼືໃດກະ ໂດຍ ໃຫ້ພວກຫຼ້າເຮັດໜັງສືຢັ້ງຢືນຂັ້ນບ້ານມາຢ່າງລະອຽດ ໂດຍ ເພື່ອຈະມາບວດຢູ່ວັດປ່າແກ້ວບຸນທັນ ເນາະ. ບ້ານດົງນົງຂຸນ ເມືອງຈຳພອນ ແຂວງສະຫວັນນະເຂດເນາະ. ເນາະ ໂດຍ ໂດຍ. ທາງວັດອາຈານນີ້ຮັບໄດ້ ຊິເປັນຄົນຊາດໃດ ສາສະໜາໃດ ຫຼືວ່າເຜົ່າໃດກໍຕາມ ອາຈານຮັບໄດ້ເບິດ ມາບວດ. ໂດຍ ຂະນ້ອຍ. ຖ້າຕັ້ງໃຈຢາກບວດ ຕັ້ງໃຈຢາກມາຢູ່ນຳ ໂດຍ ມາປະພຶດປະຕິບັດ ໄຫວ້ພະສົວດມົນຮ່ວມນຳພໍ່ແມ່ຄູບາອາຈານ ນຳຄະນະສົງວັດນີ້ ທາງອາຈານຮັບໄດ້. ໂດຍ ມື້ວັນນີ້ແມ່ນວ່າ ເອົາຕາມຄວາມພ້ອມຂອງເຈົ້າອອກລະ. ໂດຍ ແລ້ວກະ ຂະນ້ອຍ ຜູ້ທີ່ ກຸຕິບໍ່ ຫຼືຫຍັງ? ພະຫຍັງ? ບ້ານເຮົາຮ້ອງວ່າຫໍແຈກໃຫຍ່. ຫໍແຈກ ຫໍແຈກໃຫຍ່ ແລະ ເນາະ. ເຂົາຈະເອີ້ນວ່າສະຖານທີ່ປະຕິບັດທຳກໍໄດ້. ໂດຍ ຂະນ້ອຍ. ມັນເປັນຈັ່ງໃດ ຄືມັນຮື້ບໍ່? ແມ່ນ ສາເຫດທີ່ອາຈານ ໂດຍ ນີ້ ບູລະນະປະຕິສັງຂອນຄືນໃໝ່ນີ້ ໂດຍ ເບື້ອງຕົ້ນເຮົາກໍລົງທຶນປະມານເບິດ 4 ລ້ານບາດພຸ້ນແຫຼະ. ແຕ່ກ່ອນເນາະ. ແຕ່ກ່ອນ ເທິງໂຄງສ້າງມັນ ໂດຍ ເທິງມຸງ ໂດຍ ເທິງວັດຖຸແມ່ນຂອງເຂົາເບິດ. ໂອ້. ໄດ້ 4 ລ້ານບາດເລີຍຕອນນັ້ນເນາະ. ສະໄໝກ່ອນເນາະ. ຫຼັງຈາກເຮັດມາແລ້ວ ອາຈານໃສ່ກັນຮ້ອນ ກັນຮ້ອນແລ້ວ ມຸງແລ້ວມັນກັດກັນ ມັນຊອດ. ໂອ້ ໂດຍ ຂະນ້ອຍ ດຽວທາງວາລະກະ ແມ່ນ ຊິໄດ້ໄປຖ່າຍຫໍແຈກເນາະ. ແມ່ນ. ຫໍແຈກໃຫຍ່ ບ່ອນທີ່ສະຖານທີ່ປະຕິບັດທຳເນາະ. ເພື່ອປະຕິບັດທຳ ໂດຍ ຄົນຊິເຕັມໃສ່ຫໍແຈກໃຫຍ່. ໂອ້ ເວລາເຮົາຈັດປະຕິບັດທຳນີ້ເປັນ ໃນຊ່ວງເດືອນໃດ? ເດືອນ 1. ໂດຍ ຂະນ້ອຍ. ເດືອນ 1 ສາກົນ ມັນຕົກຢູ່ເດືອນລາວແຮມ 13 ຄ່ຳ. ໂອ້. ຈັດຢູ່ໄລຍະຢູ່ 10 ມື້. ໂອ້ ຄືປົກກະຕິ ເອົາອອກຕົນຍາດໂຍມເລີຍເນາະ. ແມ່ນ ມາທຸກ ໂດຍ ມາທຸກ ໂດຍ ທິດທັງສີ່. ໂດຍ ໂດຍ ໂດຍ. ຄູບາອາຈານກໍເກືອບເຄິ່ງປະເທດລາວເຮົາພຸ້ນແຫຼະມານະ. ໂອ້ ບາງປີກໍ ໂດຍ ຂະນ້ອຍ. 300 ບາງປີກໍ 300 ກວ່າຊີ້ນະ. 400 500 ເນາະ. ປະມານພຸ້ນແຫຼະ ເທິງຍາດ ໂດຍ ເທິງໂຍມ ພະສົງສາມະເນນ. ໂດຍ. ແລະຊ່ວງໜ້າຝົນແມ່ນວ່າເດືອນ 7 ລາວເຮົານະ. ອັນນີ້ກໍຊິບໍ່ທັນແລ້ວ ຖ້າເກີດວ່າ ຖ້າບໍ່ມີງົບປະມານ. ແມ່ນ ເດືອນ 7 ແຮມ 2 ຄ່ຳ ໂດຍ ໃນຊ່ວງໜ້າຝົນກ່ອນເຂົ້າພັນສາ. ກາບສະບາຍດີເນາະພີ່ນ້ອງເນາະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍເນາະ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍເນາະ. ມື້ນີ້ເນາະ ທາງວາລະກະມີໂອກາດໄດ້ເຂົ້າມາແວະຢ້ຽມຢາມຢູ່ທາງວັດປ່າ ທາງຍາທ່ານເນາະ ທາງຍາທ່ານແກ້ວບຸນທຳພີ່ນ້ອງເອີຍ ວັດປ່າເນາະພີ່ນ້ອງເນາະ ກະຄືບ່ອນທີ່ທາງວາລະເນາະ ຊິໄດ້ເອົາລູກກຳພ້າເນາະ ຫຼືວ່າທາງລູກເອື້ອຍບົວສີເນາະພີ່ນ້ອງເນາະ ສອງຄົນພີ່ນ້ອງ ເອົາມາປະຕິບັດທຳ ຫຼືເອົາມາບວດ ເອົາມາບວດເພື່ອສຶກສາພະທຳເນາະ ເພິ່ນກະເປັນການບວດຂອງເດັກນ້ອຍເນາະ ຜູ້ໜຶ່ງເນາະ ຫຼືວ່າເພິ່ນກະມີຈິດປະສົງເນາະ ແລ້ວມີຈິດໃຈແບບສັດທາກ່ຽວກັບການຢາກບວດຫັ້ນແຫຼະເນາະພີ່ນ້ອງເນາະ ຢາກສານຕໍ່ຮ່ຳຮຽນສຶກສາພະພຸດທະ ພະທຳເນາະ ຕາມພະພຸດທະສາສະໜາຂອງເຮົາເນາະ. ທາງວາລະກະໄດ້ ໂດຍ ຂະນ້ອຍ ນິມົນເດີ ຍາທ່ານເນາະ ໂດຍ ຂະນ້ອຍ ມື້ນີ້ກະໄດ້ມາ ພົບພໍ້ຍາຖ່ານນີ້ແຫຼະພີ່ນ້ອງເອີຍ. ສະບາຍດີເດີຍາຖ່ານ ສະບາຍດີເນາະ. ກໍຄືເປັນທາງວັດຍາຖ່ານແກ້ວພີ່ນ້ອງເອີຍ ກະສອງຄັ້ງແລ້ວລະພີ່ນ້ອງ ທີ່ວ່າລະເຄີຍໄດ້ເຂົ້າມາເທື່ອໜຶ່ງ ກະເຄີຍເຂົ້າມາເຮັດພາເຂົ້າເນາະ ຢູ່ໃນນີ້ ພາເຂົ້າທິບໃຫ້ທາງອັນແມ່ທ່ອນແກ້ວ ທາງອັນ USA ເນາະ ແຕ່ກ່ອນເນາະ. ແລະຕອນນີ້ກະໄດ້ເຂົ້າມາອີກ ອັນນ່າ ຄັ້ງທີສອງກະມາປຶກສາ ກະຄືວ່າມາຕອນນີ້ກະຊິມາ ອັນນ່າ ມາປຶກສາທາງອັນຍາຖ່ານເພິ່ນເນາະ ກະເລື່ອງຂອງອັນການບວດຂອງທາງອັນລູກອັນເອື້ອຍບົວສີພີ່ນ້ອງເອີຍເນາະ. ກໍຄືທາງທ້າວກະປິເພິ່ນ ເພິ່ນຢາກບວດເນາະ ແລ້ວກະທາງວາລະກະຊິມາສອບຖາມ ແລ້ວກະປຶກສາອັນກ່ຽວກັບ ຫາລືກັນແຫຼະ ກ່ຽວກັບມື້ບວດມື້ຫຍັງຫັ້ນນະ ຂະນ້ອຍ. ກະມື້ໃດກະໄດ້ບໍ່ ຫຼືແນວໃດ? ຈະເລີນພອນເນາະ. ໂດຍ. ຕາມເຈດຕະນາຂອງບ່າວຫຼ້າເນາະ ເຟສ ໂດຍ ຂະນ້ອຍ. ເຟສບຸກເຈົ້າເນາະ. ໂດຍ. ຊ່ອງຢູທູບເນາະ. ຢູທູບບ່າວຫຼ້າສາຍບຸນເນາະ. ບ່າວຫຼ້າສາຍບຸນເນາະ. ໂດຍ ໄດ້ເບື້ອງຕົ້ນ ໄດ້ພົບກັນຢູ່ເມືອງຊົນ. ໂດຍ ຂະນ້ອຍ. ບຸນສະຫຼອງສິມ. ໂດຍ. ກະໄດ້ເຂົ້າໄປຂາບອາຈານ ແລະ ໄຫວ້ຖາມວ່າມີຄົນຢາກບວດເນາະ. ໂດຍ ຂະນ້ອຍ. ໂດຍ. ເປັນຄົນເຜົ່າບລູ. ໂດຍ ໂດຍ. ສອງຄົນ ເປັນລູກກຳພ້າເນາະ. ທາງອາຈານວ່າບວດໄດ້ ຂໍໃຫ້ແຕ່ເຮັດໃບຢັ້ງຢືນຈາກນາຍບ້ານ. ແຕ່ວ່າຄົນໜຶ່ງບໍ່ແມ່ນລູກກຳພ້າ ຄົນໜຶ່ງ. ຄົນໜຶ່ງລູກກຳພ້າ. ຄົນໜຶ່ງລູກກຳພ້າພໍ່. ອໍ ແລະ ໂດຍ ຖ້າກຳພ້າພໍ່ຫຼືໃດກະ ໂດຍ ໃຫ້ພໍ່ຫຼ້າເຮັດໜັງສືຢັ້ງຢືນຂັ້ນບ້ານມາຢ່າງລະອຽດ ໂດຍ ເພື່ອຈະມາບວດຢູ່ວັດປ່າແກ້ວບຸນທັນ ເນາະ. ບ້ານດົງນົກຂຸ່ນ ເມືອງຈຳພອນ ແຂວງສະຫວັນນະເຂດເນາະ. ເນາະ ໂດຍ ໂດຍ. ທາງວັດອາຈານນີ້ຮັບໄດ້ ຊິເປັນຄົນຊາດໃດ ເຜົ່າໃດ ສາສະໜາໃດ ຫຼືວ່າເຜົ່າໃດກໍຕາມ ອາຈານຮັບໄດ້ເບິດມາບວດ. ໂດຍ ຂະນ້ອຍ. ຖ້າຕັ້ງໃຈຢາກບວດ ຕັ້ງໃຈຢາກມາຢູ່ນຳ ໂດຍ ມາປະພຶດປະຕິບັດ ໄຫວ້ພະສວດມົນຮ່ວມນຳພໍ່ແມ່ຄູບາອາຈານ ນຳຄະນະສົງວັດນີ້ ທາງອາຈານຮັບໄດ້. ໂດຍ ມື້ວັນນີ້ແມ່ນວ່າເອົາຕາມຄວາມພ້ອມຂອງເຈົ້າອອກລະ. ໂດຍ ແລ້ວກະ ຂະນ້ອຍ. ຜູ້ຊິມາບວດ. ໂອ້ ເພິ່ນພ້ອມຈັ່ງໃດກໍມາໄດ້ ແມ່ນ ຈັ່ງນັ້ນເນາະ ຂະນ້ອຍ. ພ້ອມໄດ້ມານັ້ນ ອາຈານບວດໄດ້. ອໍ ບໍ່ເລືອກມື້ ບໍ່ເລືອກວັນ. ໂອ້ ແຕ່ ໂດຍ ມື້ວັນຂອງອາຈານນີ້ ມື້ດີເລີກດີແມ່ນມື້ພ້ອມ. ໂດຍ ໂດຍ ໂດຍ. ເອົາຄວາມພ້ອມເປັນຫຼັກຫັ້ນນະ. ໂດຍ ຂະນ້ອຍ ໂດຍ. ວ່າເທົ່ານັ້ນແຫຼະເນາະ. ໂດຍ ກະບັດນີ້ກະນີ້ແຫຼະ ອັນນັ້ນຄືວ່າທາງ ອັນນ່າ ກຸຕິບໍ່ ຫຼືອີ່ຫຍັງ ພະອີ່ຫຍັງ ບ້ານເຮົາຮ້ອງວ່າຫໍແຈກໃຫຍ່. ຫໍແຈກ ຫໍແຈກໃຫຍ່ ແລະ ເນາະ ເຂົາຈະເອີ້ນວ່າສະຖານທີ່ປະຕິບັດທຳກໍໄດ້. ໂດຍ ຂະນ້ອຍ. ມັນເປັນຈັ່ງໃດ ຄືມັນຮື້ບໍ່? ແມ່ນ ສາເຫດທີ່ອາຈານ ໂດຍ ນີ້ ບູລະນະປະຕິສັງຂອນຄືນໃໝ່ນີ້ ໂດຍ ເບື້ອງຕົ້ນເຮົາກໍລົງທຶນປະມານເບິດ 4 ລ້ານບາດພຸ້ນແຫຼະ. ແຕ່ກ່ອນເນາະ. ແຕ່ກ່ອນ ເທິງໂຄງສ້າງມັນ ໂດຍ ເທິງມຸງ ໂດຍ ເທິງວັດຖຸແມ່ນຂອງເຂົາເບິດ. ໂອ້ ໄດ້ 4 ລ້ານບາດເລີຍຕອນນັ້ນເນາະ. ສະໄໝກ່ອນເນາະ. ຫຼັງຈາກເຮັດມາແລ້ວ ອາຈານໃສ່ກັນຮ້ອນ ກັນຮ້ອນແລ້ວ ມຸງແລ້ວມັນກັດກັນ ມັນຊອດ. ໂອ້ ໂດຍ ຂະນ້ອຍ ດຽວທາງວາລະກະ ແມ່ນ ອັນນ່າ ຊິໄດ້ໄປຖ່າຍອັນນ່າ ຫໍແຈກເນາະ. ແມ່ນ. ຫໍແຈກໃຫຍ່ ບ່ອນທີ່ສະຖານທີ່ປະຕິບັດທຳເນາະ. ພະປະຕິບັດທຳ ໂດຍ ຄົນຊິເຕັມໃສ່ຫໍແຈກໃຫຍ່. ໂອ້ ເວລາເຮົາຈັດອັນປະຕິບັດທຳນີ້ເປັນອັນນ່າ ໃນຊ່ວງເດືອນ ເດືອນ ອັນນ່າ ເດືອນ 1. ໂດຍ ຂະນ້ອຍ. ເດືອນ 1 ສາກົນ ມັນຕົກຢູ່ເດືອນລາວແຮມ 13 ຄ່ຳ. ອໍ ຈັດຢູ່ໄລຍະຢູ່ 10 ມື້. ໂອ້ ຄືປົກກະຕິ ອັນເອົາອອກຕົນຍາດໂຍມແມ່ນເນາະ. ແມ່ນ ມາທຸກ ໂດຍ ມາທຸກທິດທັງສີ່. ໂດຍ ໂດຍ ໂດຍ. ຄູບາອາຈານກໍເກືອບເຄິ່ງປະເທດລາວເຮົາພຸ້ນແຫຼະມານະ. ໂອ້ ບາງປີກໍ ໂດຍ ຂະນ້ອຍ. 300 ບາງປີກໍ 300 ກວ່າຊີ້ນະ. 400 500 ເນາະ. ປະມານພຸ້ນແຫຼະ ເທິງຍາດ ໂດຍ ເທິງໂຍມ ພະສົງສາມະເນນ. ໂດຍ. ແລະຊ່ວງໜ້າຝົນແມ່ນວ່າເດືອນ 7 ລາວເຮົານະ. ອັນນີ້ກໍຊິບໍ່ທັນແລ້ວ ຖ້າເກີດວ່າ ຖ້າບໍ່ມີງົບປະມານ. ແມ່ນ ເດືອນ 7 ແຮມ 2 ຄ່ຳ ໃນຊ່ວງໜ້າຝົນກ່ອນເຂົ້າພັນສາ. ອໍ ໂຕນີ້ອັນ ໃນລັອດແລກທີ່ອາຈານເຂົ້າມາເປັນແຜ່ນສະແກນລຸບ ໂດຍ ແມັດກາເລໜຶ່ງ 700 ນະ. ໂດຍ ອໍ ມັນທາງຍາວນີ້ 3 ແມັດ 20 ແຕ່ຄວາມສັ້ນນີ້ປະມານ 55 ແຫຼະ. ແຜ່ນສະແກນ ຄືປັດຈຸບັນນີ້ຄືຢາກ ຍັງຂາດ ແມ່ນ ບູລະນະ ບູລະນະ ແມ່ນ ຊຶ່ງ ສ້ອມແຊມໂຕທີ່ມັນຂາດເນາະ ຂາດ ໂຕທີ່ມັນຂາດທຶນຊັບ ຫຼືວ່າຂາດປັດໄຈ. ໂດຍ ຂະນ້ອຍ. ແລະອາຈານຈະເຂົ້າມາອີກຮອບສອງນີ້ປະມານ ໂດຍ 600,000 ປາຍໆ 650,000 ບາດ. ໂອ້ ແຕ່ວ່າເຂົ້າມາແລ້ວຮອບໜຶ່ງນີ້ຊິໄດ້ມຸງ. ໂດຍ ຄ່າສ້າງນີ້ເນາະ ໂດຍ ເທິງມ້າງເທິງມຸງນີ້ເບື້ອງຕົ້ນເວົ້າກັນນະ ແມັດໜຶ່ງ 60 ບາດ. ໂດຍ ໂອ້ ຫຼັງຈາກຫັ້ນແລ້ວມັນມາໃຊ້ເຕີມເຮັດປັ່ນລົມປັ່ນຊາຍ. ໂດຍ ແລ້ວກໍມ້າງ ໂດຍ ມ້າງຂາວອອກ ເພາະວ່າ ໂອ້ ແຜ່ນສະແກນລຸບນີ້ມັນມີຂອງມັນໂດຍຕົງຫັ້ນນະ. ເຮົາໄດ້ມ້າງເຫຼັກທີ່ວ່າພວກຫຼານມາຖ່າຍເບິ່ງບໍ່ເລີຍ. ໂດຍ ດຽວຂ້ານ້ອຍຊິໃຫ້ທາງຍ່າເນາະ ຍ່າທ່ານເພິ່ນພາຊົມວັດເນາະ. ແມ່ນ ໂດຍຂ້ານ້ອຍ. ໂອເຄພີ່ນ້ອງ ແລ້ວກໍໄປຕາມອັນນະພີ່ນ້ອງ. ໄປສະແກນຮູບເລີຍເນາະ. ໄປເບິ່ງພີ່ນ້ອງ ໄອ້ບ່ອນທີ່ເພິ່ນບູລະນະ ເພິ່ນກຳລັງຊິບູລະນະ ແຕ່ວ່າຂາດທຶນຊັບພີ່ນ້ອງເອີຍ ໃຜທີ່ ແມ່ນນຳ ສັດທາເນາະ. ແມ່ນ ບ່ອນຜະລິດມັນຢູ່ກຸງເທບ. ໂດຍ. ຢູ່ກຸງເທບບ່ອນຜະລິດ. ສັດທາຢາກຊ່ວຍເຫຼືອເນາະ ຫຼືວ່າຢາກທຳບຸນທຳທານພີ່ນ້ອງເອີຍເນາະ ເຮັດສ້ອມແຊມວັດວາອາຮາມພີ່ນ້ອງເອີຍ ພຸດທະສາສະໜາເນາະ ກໍຍິນດີໄດ້ຜູ້ລະ 5 ຜູ້ລະ 10 ພີ່ນ້ອງເອີຍ. ເວລາກໍຍິນດີເນາະພີ່ນ້ອງເອີຍ ຍິນດີເປັນສະພານບຸນໃຫ້. ຕົວນີ້ເປັນແຜ່ນສະແກນຮູບນີ້ ຍາວ 3 ແມັດ 20 ນີ້. ໂອ້ ໂດຍຂ້ານ້ອຍ. ໜາ 58 58. ໂດຍ ແຕ່ວ່າ ໂດຍ ເຂົາເວົ້າຕາມໝາກເຫັບຕົກຢູ່ໃນນັບຢູ່ວຽງຈັນເອົາຢູ່ນີ້. ໂດຍຂ້ານ້ອຍ. ຄວາມໜາຂອງມັນນີ້. ໂອ້ ໜາ ຜະລິດຢູ່ ງາມເນາະ ຜະລິດຢູ່ກຸງເທບ. ໂອ້ ຕົວນີ້ມັນແຜ່ນຢ່າງດີເລີຍເນາະ. ແມ່ນ ແຜ່ນຢ່າງດີເລີຍ ໜາສຸດ. ໜາສຸດ. ກວ່າສີ່ແພັກເຮົາພຸ້ນແຫຼະ. ໂດຍ ຄວາມທົນທານມັນນະ. ໂອ້ ເປັນແຜ່ນສະແກນຮູບນີ້. ໂດຍ ຂ້ານ້ອຍ. ໃນສະຫວັນນະເຂດມີຫຼັງທຳອິດແຫຼະ ຖ້າຊິມາມຸງນີ້. ໂດຍ ອາຈານ ໂດຍ ເສກກັບສ້າງເບິດແຫຼະ ມັນບໍ່ ແຜ່ນສີ່ແພັກກໍບໍ່ໄດ້ ມັນໜັກ ເອົາກະເບື້ອງມາຕັດກໍບໍ່ໄດ້ ແລະ ໂດຍ ແຜ່ນອາລູຊິງທີ່ເຄີຍມຸງແຕ່ກ່ອນນະ ກໍວ່າໜາສຸດແຫຼະ ເອົາມາຢຽບແຫຼະ ມັນກໍບໍ່ໄດ້. ຈົນໄດ້ເອົາຕົວນີ້ຈັ່ງໄດ້. ໂດຍ ຂ້ານ້ອຍ ໂດຍ. ແມ່ນເບິດເລີຍ ເອົາເຂົ້າມາລົດແລກໄດ້ນີ້ 600,000 ປາຍບາດ. 600,000 ປາຍບາດເນາະ. ອັນນີ້ໄດ້ເຄິ່ງໜຶ່ງ. ໄດ້ເຄິ່ງໜຶ່ງ. ຍັງອີກ ຍັງອີກ ມາຮອບສອງຍັງຂາດເງິນກໍ 600,000 ຄືກັນ. ຍັງອີກຂາດປັດໄຈຢູ່ເນາະ. ແມ່ນ ຂາດປັດໄຈຢູ່. ອໍ 650,000 ພຸ້ນແຫຼະ ໄລ່ 650,000 ເລີຍ. 650,000 ບາດ. ແມ່ນ ອາຈານ. ມູນຄ່າຂອງອັນ ອັນສະແກນຮູບຕອນນັ້ນໄລ່ກັນ ໂດຍ ລ້ານ 3 ແສນ 4 ແສນ. ໂດຍ ຂ້ານ້ອຍ ໂດຍ. ແຕ່ເຂົາຫຼຸດໃຫ້ໃນລາວ 42 ບາດວ່າເຂົາຫຼຸດມານະ ຕໍ່ແມັດກາເລໄວ້ໄດ້ນີ້ແຫຼະ. ໂດຍ ຂ້ານ້ອຍ ມັນຈະຫຼຸດລົງໄດ້ສ່ຳນີ້ໄດ໋. ອໍ ໂດຍ. ເຮົານຳເຂົ້າຢູ່ໄທ ແຕ່ວ່າ ອັນນີ້ຄື ອັນນີ້ຍັງຄ້າງເນາະ. ຍັງຄ້າງ ຍັງຄ້າງ. ໂອ້. ຊຸດທຳອິດນີ້ ຊຸດທີສອງເອົາເຂົ້າມາອີກນີ້ ເພາະວ່າ ໂດຍ ພາສີ ພວກພາສີ ພວກອາກອນເພິ່ນຍົກເວັ້ນ ເອົາບຸນນຳເພິ່ນ. ໂອ້ ສາທຸ ໂມທະນາ ສາທຸ ເນາະ ເອົາບຸນນຳເພິ່ນກໍຊ່ວຍເຮົາ ໂດຍ ໃນນຳການນຳເຂົ້າ ໂດຍ ນະ ເນາະ. ແຕ່ກະອາຈານກະອາໄສສັດທາ ອອກຕົນ ໂດຍ ຍາດໂຍມ ໂດຍ ໃນກຸ່ມ ໂດຍ ພຸດທະບໍລິສັດທັງຫຼາຍ ໂດຍ ທັງໃກ້ ແລະ ຕ່າງປະເທດເນາະ. ໂດຍ ເພື່ອໃຫ້ ໂດຍ ພວກມີສ່ວນຮ່ວມນຳພະອາຈານ ໂດຍ ຂ້ານ້ອຍ ແລະ ມີສ່ວນຮ່ວມນຳຄະນະສົງໃນການບູລະນະປະຕິສັງຂອນ ໂດຍ ຫຼືວ່າສ້ອມແຊມ ໂດຍ ຫົວແຈກໃຫຍ່ ໂດຍ ສະຖານທີ່ປະຕິບັດທຳ ໂດຍ ວັດປ່າແກ້ວບຸນທັນ ເມືອງຈຳພອນ ແຂວງສະຫວັນນະເຂດ. ທ່ານສາມາດຮ່ວມໄດ້ຕາມແຮງຊັບ ແລະ ສັດທາ. ໂດຍ ແມ່ນແຫຼະ. ຈັ່ງແຈ້ງຂ່າວ ເນາະ ມີສ່ວນຮ່ວມນຳເດີ. ໂດຍ ຂ້ານ້ອຍ ສາທຸ. ຜູ້ລະ 5 ຜູ້ລະ 10 ພີ່ນ້ອງເອີຍ ຫຼືວ່າ ແມ່ນແຫຼະ ໃຜມີເປັນເງິນບົງເງິນບາດ ຜູ້ລະ 100 ບາດ ຫຼືຫຍັງກໍຫຼາຍຄົນ ຫຼາຍ ແມ່ນ ຫຼາຍຊ່ອຍກັນສະສົມເຂົ້າມາ ພີ່ນ້ອງກໍ ຕາມແຮງຊັບແຮງສັດທາ. ໂດຍ ຕາມແຮງ ຖືວ່າເຮົາມີສ່ວນຮ່ວມນຳພໍ່ແມ່ຄູບາອາຈານ. ໂດຍ ຂ້ານ້ອຍ ໄດ້ສ້າງຖາວອນລະວັດຖຸຮ່ວມນຳເພິ່ນ. ໂດຍ ໂດຍ ສາທຸ. ຂໍຂ່າວບຸນໃຫ້ທາງອອກຕົນຍາດໂຍມທາງໃກ້ ແລະ ໄກ ທາງ ໂດຍ ພາຍໃນ ແລະ ຕ່າງປະເທດ ເພື່ອຮັບຮູ້ຮັບຊາບໃນການບູລະນະປະຕິສັງຂອນ. ໂດຍ ໃນຮ່ວມໃນການເປັນມະຫາກຸສົນໃນຄັ້ງນີ້. ໂດຍ ຂ້ານ້ອຍ ສາທຸ. ສາທຸ ອະນຸໂມທະນາ ເນາະ. ທາງວາລາ ແລະກະທາງອັນຍາທ່ານເພິ່ນເນາະ ກໍຊິໄດ້ເລາະເບິ່ງເນາະ. ນີ້ຂາວລົງນີ້ ບັກຫຼ້ານີ້ ຂາວ ໂອ້ ໃນຕົວເກົ່າມັນ. ໂອ້ ຕົວນີ້ເນາະ. ນີ້ຂາວມັນລົງ ມັນບໍ່ໄດ້. ໂອ້ ພີ່ນ້ອງເອີຍ ນີ້ເນາະ. ເອົາລົງເບິດ. ເອົາລົງໃໝ່ເນາະນີ້. ລົງໃໝ່. ເຂົາຊິຕັ້ງສູນມັນໃໝ່ເດ້. ໂອ້ ສູນບໍ່ຖືກກັບຕົວນີ້ເນາະ. ແມ່ນ ມັນບໍ່ຖືກກັບຕົວນີ້. ນີ້ນະ ຕົວເກົ່ານີ້ເນາະ. ຕົວເກົ່ານີ້ ມັນຮົ່ວເບິດເລີຍເນາະ. ມັນກັດຊອດແບບເຮົາຄົນເປັນມະເຮັງເລີຍນະ. ໂອ້ ຂາດເລີຍ ແບບຄົນເປັນມະເຮັງເວົ້າເລີຍນະ. ໂອ້ ອາລູຊິງລຸ້ນນີ້ບໍ່ດີ ຂອງຫວຽດຕົວນີ້. ມັນແກມສັງກະສີ ແຕ່ມັນເປັນສະໄຕແບບກັນຮ້ອນມັນນີ້ນະ ນີ້. ໂອ້ ເຮົາຢຽບແລ້ວມັນ ໂອ້ ມັນ ແມ່ນ ມັນດອກເລີຍເນາະຕິ. ແມ່ນ ຕົວນີ້ອາຈານຢຽບມາໃໝ່ນີ້ ຢຽບມາໃໝ່ມັນຍັງບໍ່ໄດ້ ນີ້ ມັນຊິດອກວ່າຊີ້ ມັນກັດເລີຍ. ໂອ້ ມັນກັດເລີຍ. ນີ້ກໍເລີຍປ່ຽນອອກ. ແມ່ນ ທະລຸເລີຍເນາະ ຍາເນາະ. ຕົວນີ້ມັນລຸນ້ອຍ ຕົວມັນລຸໃຫຍ່ກໍມີ ມັນລຸເລີຍ. ໂອ້ ຕົວຍັງໃຊ້ໄດ້ກໍມີຊີ້ນະ. ໂດຍ ໂດຍ. ນີ້ເຫຼັກ ຍັງດູເອົາລົງນີ້ ເຫຼັກໄວ້ໜ້ອຍ ເຫຼັກນີ້. ຢ່າງວ່າ ໂດຍ ໂດຍ ເຫຼັກແມ່ນເບິດ ຊິເອົາລົງ ລົງເບິດ. ຊິເອົາລົງມາໃໝ່ ເຮັດຕັ້ງໂຄງໃໝ່ເນາະ. ແມ່ນ ເພິ່ນຊິຕັ້ງສູນມັນໃໝ່. ໂດຍ ຂ້ານ້ອຍ. ມັນຊິມຸງບໍ່ໄດ້ ກໍບໍ່ຕັ້ງສູນໃໝ່ນະ. ໂດຍ. ອໍ ມັນກັດລົງ ເນາະ. ໂອ້ ສາທຸເນາະ ໂມທະນາບຸນນຳພີ່ນ້ອງເອີຍ. ແມ່ນ. ໃຜທີ່ມີຈິດໃຈໃສສັດທາພີ່ນ້ອງເອີຍ ກ່ຽວກັບ ນີ້ ເຫັນບໍ່ ຂ້າງຫຼັງນີ້ ມັນກັດ ມັນຊອດເລີຍນີ້. ມັນຊອດໄປຊີ້ເລີຍ ມັນຊອດເລີຍ. ໂອ້ ຊອດເລີຍເດ້. ໂອ້ ນີ້ເນາະພີ່ນ້ອງ. ມັນຊິຊອດເລີຍ. ມັນດອກເລີຍເນາະ. ທີ່ມັນປີ້ນ ທີ່ມັນລົມພັດມັນນັ້ນແຫຼະ. ປີ້ນເລີຍ ລົມພັດ ເຫັນບໍ່ ນີ້ໆ ຕົວນີ້ແຂນຢູ່ ຮຽບຮ້ອຍແລ້ວ ນີ້ ມັນຊິຊອດໄປຊີ້ເລີຍນີ້. ໂອ້ ນີ້ ນີ້ ເຫັນບໍ່ ນີ້ ເບິດເລີຍ ເຫັນບໍ່ນີ້. ລຸເລີຍ. ນີ້ໆ ລຸເລີຍ ນີ້ ຊອດເລີຍນີ້. ຊອດປຸງໆ. ແມ່ນ ສຸດແຜ່ນເລີຍ ເຮົາຕ້ອງແກ້ເດ້. ໂດຍ ຂ້ານ້ອຍ ນີ້ເຫັນບໍ່ ໝວກຫຼ້ານີ້ ໂດຍ ໂດຍ ໂອ້ ນີ້ເຫັນບໍ່ ມັນນີ້ ໂຕນີ້ແຫຼະນີ້ ມັນຊອດ ພີ່ນ້ອງເອີຍ ແມ່ນ ໂຕບໍ່ຊອດກໍມີນະ ແຕ່ເຮົາແບບຄົນເປັນມະເຮັງເລີຍ ລາມໄປເລີຍ ໂດຍ ເຮົາແກ້ບໍ່ໄດ້ ສົມມຸດເຮົາໃຊ້ແຕ່ແຜ່ນ ມັນຊອດ ລົງໄປຖ່າຍແຜ່ນນີ້ ມັນກໍຕໍ່ໄປຄືເກົ່າເລີຍ ໂດຍ ຂ້ານ້ອຍເນາະ ອາຈານ ຕ້ອງໄດ້ເລີກເບິດຫຼັງ ຕ້ອງໄດ້ເຮັດໃໝ່ເບິດຫຼັງ ໂດຍ ຂ້ານ້ອຍ ປ້າ ບໍ່ໄດ້ໜ້ອຍເດ້ ຫຼັງຄາຈະຖ່າຍ ໂອ້ ໂດຍ ພໍມູນຄ່າເປັນ ລ້ານກວ່າບາດ ແຕ່ໃນມຸງມັນນີ້ ແຕ່ໃນມຸງເນາະ ໃນມຸງຄ່າຊ່າງຍັງບໍ່ຮູ້ວ່າຍັງບໍ່ທັນໄລ່ກັນໃດ ໂອ້ ປະມານ 200,000 ພຸ້ນແຫຼະ 250,000 ອາຈານຕັ້ງໄວ້ ຄ່າຊ່າງ ໂດຍ ຂ້ານ້ອຍ ແຕ່ເຂົາມາໄລ່ຄ່າຕົວມ້າງລົງນີ້ເດ້ນີ້ ເຮົາເວົ້າກັນມີແຕ່ວ່າມຸງກັບມຸງ ມ້າງກັບມຸງແມັດໜຶ່ງ 60 ຫັ້ນແຫຼະ ໂດຍ ຂ້ານ້ອຍ ໂດຍ ບາດນີ້ຕົວໃດເຂົາເພີ່ມເຂົາເຕີມ ເຂົາຊິໄລ່ເຮົານຳຫຼັງອີກ ໂອ້ ນີ້ແຫຼະພີ່ນ້ອງເອີຍ ສະຖານທີ່ວັດປ່າ ພີ່ນ້ອງເອີຍ ຈົນວ່າ ຈົນທໍ້ພຸ້ນແຫຼະນະ ແມ່ນແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດພີ່ນ້ອງເອີຍ ກໍມີແຕ່ວ່າ ແມ່ນ ທາງວັດລາກໍຂ່າວບຸນຂ່າວກຸສົນນີ້ແຫຼະພີ່ນ້ອງເອີຍ ເອົາບຸນເອົາທານນຳກັນພີ່ນ້ອງເອີຍ ໃຜທີ່ມີຈິດໃຈໃສສັດທາເນາະ ເຫຼື້ອມໃສໃນພະພຸດທະສາສະໜາຂອງເຮົາເນາະ ກະຊ່ວຍກັນບຳລຸງບູລະນະພີ່ນ້ອງເອີຍເນາະ ພໍໄດ້ໃຫ້ທາງພຸດທະສາສະໜາເຮົາສືບຕໍ່ຕໍ່ໄປເນາະ ລຸ້ນສູ່ລຸ້ນເນາະພີ່ນ້ອງເນາະ ກໍຄືນີ້ເນາະພີ່ນ້ອງ ອຸ້ຍ ກໍຖືວ່າ ແມ່ນ ວັດນີ້ສວຍງາມເດ້ເນາະພີ່ນ້ອງ ແປງເບິດນະ ອາດສົງອາຈານກໍແຕກເບິດ ມັນແລ້ວ ມັນ ໂອ້ ຝົນຕົກໃສ່ເບິດເລີຍ ຂໍອະນຸຍາດເດີ ຂຶ້ນເລີຍ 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 ຂຶ້ນເລີຍພຸ້ນລະ ມັນ ໂດຍ ນີ້ເລີຍ ເຫັນບໍ່ ອາດສົງອາຈານກໍແຕກເບິດ ໂອ້ ມັນແດດ ຝົນຖືກ ມັນແດດເນາະ ໄມ້ແຕ່ຄານເຮັດ ອາດສົງ ອາດສົງ ຈຳເປັນແຫຼະ ງາມຢູ່ພີ່ນ້ອງ ແຕ່ວ່າບໍ່ມີໂຄງຫຼັງຄາພີ່ນ້ອງ ໂຄງຫຼັງຄາແດດ ນີ້ມັນໄມ້ ມັນຖືກຝົນ ຊິໄດ້ມ້າງໃໝ່ເບິດ ໄດ້ແບບວ່າມ້າງໃໝ່ເບິດເລີຍ ໂອ້ ໂກບເບິດເລີຍ ຖືກໄມ້ເນາະ ມັນຖືກແດດເດ້ ຖືກແດດ ມັນຮ້ອນ ມັນແດດ ໂດຍ ຂ້ານ້ອຍພຸ້ນ ທາງອັນພະພຸດທະຮູບ ເປັນຜ້າໄມ້ແຄນສາມອົງ ຕົວນັ້ນກໍເປັນຜ້າໃສ ຜ້າທອງ ໂອ້ ໂດຍ ໂດຍ ສາລາທີ່ຂອງຫຼານໄວ້ໜ້ອຍ ຜ້າສຸກຜ້າໃສເນາະ ແມ່ນ ໂອ້ ຜ້າໃສຈຳລອງເນາະ ໂດຍ ພີ່ນ້ອງເອີຍ ໂອ້ ຖືວ່າ ອັນນ່າ ສູນປະຕິບັດທຳພີ່ນ້ອງເອີຍ ວັດປ່າ ແຕ່ວ່າຊິມີການກິດຈະກຳ ຈັດກິດຈະກຳແບບວ່າ ອັນນ່າ ໄອ້ປະຕິບັດທຳທຸກໆປີ ທຸກປີໜຶ່ງມີສອງຄັ້ງເນາະ ຍາເນາະ ຄັ້ງໃຫຍ່ໆ ທາງການປະຈຳປີ ໂດຍ ໂອ້ ເດືອນໜຶ່ງແຮມ 13 ຄ່ຳ ໂດຍ ແລ້ວກະໃນໜ້າຝົນກະແຮມ 2 ຄ່ຳເດືອນ 7 ທຸກປີ ໂດຍ ຂ້ານ້ອຍ ໂດຍ ບາງທີມັນຖືກແລ້ວເຮົາບໍ່ຮູ້ ໂດຍ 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 ຄູບາອາຈານເພິ່ນເອົາຄ່ຳ ໂດຍ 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 ເອົາ ພີ່ນ້ອງເອີຍ ນີ້ແຫຼະກໍເປັນອັນອີກວັດໜຶ່ງເນາະ ທີ່ທາງວາລະ ອັນຊິໄດ້ອັນເອົາລູກຫຼານຂອງອັນເອື້ອຍບົວສີ ຫຼືວ່າຄອບຄົວຄົນທຸກຍາກພີ່ນ້ອງ ຫຼືທາງອັນເອື້ອຍບົວສີເອົາມາ ອັນນ່າ ມາຝາກອັນນ່າ ສຶກສາພະທຳນຳນີ້ແຫຼະ ນຳຍາທ່ານແກ້ວເນາະ ທາງຍາທ່ານພີ່ນ້ອງເອີຍ ຄືທາງຍາທ່ານນີ້ກໍເປັນທັງຮອງແຂວງເນາະ ແມ່ນ ຮອງປະທານ ຮອງເຈົ້າຄະນະແຂວງ ຮອງເຈົ້າຄະນະແຂວງ ແລ້ວກໍເປັນປະທານ ອປສ ເມືອງຈຳພອນນີ້ ໂດຍ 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 ອໍ ແລ້ວກໍທ່ານອາຈານຢູ່ທາງສູນກາງຄະນະກຳມະການສູນກາງ ອປສ ໂດຍ ຂ້ານ້ອຍ ສູນກາງ ໂອ້ ອາຈານກໍ ສາທຸ ເປັນຄະນະສູນກາງນຳເພິ່ນ ໂດຍ ໂດຍ ຂ້ານ້ອຍ ແລ້ວກໍໄປຮອງຍາທ່ານເຈົ້າຄະນະແຂວງ ໂດຍ ໂດຍ ເປັນປະທານ ອປສ ເມືອງຈຳພອນນີ້ນະ ເຂົ້າມານີ້ກໍຊິລົມເຢັນເນາະ ວັດນີ້ເນາະ ບ້ານນີ້ກໍມີສອງວັດ ບ້ານນີ້ ໂດຍ ຂ້ານ້ອຍ ວັດບ້ານວັດປ່າ ແຕ່ວ່າ ອາຈານລວມບ່ອນດຽວ ສັນເຂົ້າບ່ອນດຽວ ນິມົນບ່ອນດຽວ ໂອ້ ມົນເນາະພີ່ເນາະ ກິດຈະກຳບ່ອນດຽວ ບິນທະບາດຮ່ວມກັນບ່ອນດຽວ ໂອ້ ແຕ່ສັນເຂົ້າບ່ອນດຽວ ໂດຍ ແມ່ນວ່າມີຫຍັງກໍຜ່ານຢູ່ນີ້ເບິດ ໂດຍ ໄປງານຂຶ້ນບ້ານຫຍັງຕ່າງໆກໍຜ່ານຢູ່ນີ້ເບິດ ໂອ້ ຖືວ່າໃຫ້ເປັນວັດດຽວນະ ແຕ່ສອງວັດເປັນວັດດຽວນະ ໂດຍ ເນາະ ໂດຍ ການບໍລິຫານເປັນວັດດຽວ ໂດຍ ມີສອງສາສະໜາ ໂອ້ໂຫ ສາສະໜາຄຣິດກັບສາສະໜາພຸດ ໃຫ້ຢູ່ຮ່ວມກັນໄດ້ເນາະ ຮ່ວມກັນນີ້ ໂອ້ ໂບດເຂົາເຈົ້າກໍຢູ່ຂ້າງຫັ້ນ ໂບດ ໂບດເຂົາກໍຕິດກັນເລີຍເນາະ ແມ່ນ ຕິດກັບວັດອາຈານ ໂອ້ ກໍບໍ່ມີບັນຫາເນາະ ມີ ຢູ່ຮ່ວມກັນໄດ້ ໂດຍ ໂດຍ ເລື່ອງສາສະໜາ ກະຄຳສອນຄືກັນເນາະ ແມ່ນເນາະ ແຕ່ລະສາສະໜາສອນໃຫ້ຄົນດີເບິດ ໂດຍ ສອນຄືກັນ ສອນໃຫ້ເປັນຄົນດີເບິດ ປະຕິບັດເນາະ ຄຳສອນຫາຖືກຕ້ອງ ຖືກກົງຫຼືບໍ່ເທົ່ານັ້ນ ໂດຍ ຂ້ານ້ອຍ ໂດຍ ໂອ້ ຢູ່ນຳກັນໄດ້ສະບາຍ ໂດຍ ບໍ່ມີບັນຫຍັງ ຈະເຮັດຕົວໃດເກີດປະໂຫຍດ ໂດຍ ສາທຸບຸນນຳເດີ ມີຄວາມສາມັກຄີ ໂດຍ ໂດຍ ບ່ອນຢູ່ບ່ອນເຊົາແຫຼະ ເປັນປະໂຫຍດແກ່ບ້ານແກ່ເມືອງ ໂດຍ ຂ້ານ້ອຍ ໂດຍ ເປັນປະໂຫຍດແກ່ບ້ານແກ່ເມືອງ ແກ່ປະເທດຊາດບ້ານເມືອງແຫຼະ ໂດຍ ເຮັດຮ່ວມກັນ ໂດຍ ແຕ່ທຳກິນ ໂດຍ ສາສະໜາທຳໃຜທຳມັນ ໂດຍ ຂ້ານ້ອຍ ໂດຍ ນັ້ນນະ ອາຈານເຮັດກັບເຂົາ ໂອ້ ໃນວັດກໍຊິເປັນແບບນີ້ເນາະ ແມ່ນໆ ແມ່ນ ເທົ່ານີ້ການເພິ່ນເຮັດມື້ອື່ນນີ້ແຫຼະ ຊິຂໍຂະມາ ໂອ້ ທາງສາມັກຄີກຳ ຄະນະສົງຊິມາລວມກັນຢູ່ນີ້ ໂດຍ ຂ້ານ້ອຍ ໂດຍ ມາລວມກັນຢູ່ນີ້ ເບິດເມືອງເຮົາມາລວມກັນຢູ່ນີ້ ເຂົາເຈົ້າມາເຮັດດອກໄມ້ ໂດຍ ໂອ້ ເບິດເມືອງເຮົານີ້ເນາະ. ແມ່ນ ເບິດເມືອງ ເປັນປະຈຳປີ. ໂດຍ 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 ຄາລະວະພະສົງປະຈຳປີ. ໂດຍ ໂອ້ ສາທຸ ສາທຸ ໂມທະນາບຸນນຳເນາະ. ມີແຕ່ວ່າ ໂດຍ ທາງຊ່ອງ ຢູທູບບ່າວຫຼ້າ ພີ່ນ້ອງ ຢູທູບເຈົ້ານັ້ນແຫຼະ. ໂດຍ ຂ້ານ້ອຍ ໄປເປັນສະພານບຸນໃຫ້ອາຈານ. ໂດຍ ຂ້ານ້ອຍ ໄປຂ່າວບຸນ ເປັນບອກບຸນ ບອກກຸສົນເນາະ ບອກບຸນເນາະ. ແມ່ນ ໂດຍ ຜູ້ໃດກໍສາມາດຮ່ວມບຸນບໍລິຈາກຕາມແຮງສັດແຮງສັດທາໄດ້. ໂດຍ ຂ້ານ້ອຍ ໂດຍ ແລ້ວແຕ່ຄວາມພ້ອມຂອງເຂົາເຈົ້າຫັ້ນນະ. ໂດຍ ຂ້ານ້ອຍ ກໍຖືວ່າຄລິບນີ້ແຫຼະພີ່ນ້ອງ ກໍລະເອົາໄປ ຖ້າຊິໄດ້ອັບໂຫຼດລົງໃນຊ່ອງຢູທູບ ພີ່ນ້ອງ ກໍເປັນການເຜີຍແຜ່ໂມທະນາບຸນນຳພີ່ນ້ອງ. ໃຜຈະ ອັນນ່າ ຢາກຊ່ວຍເຫຼືອບໍ່ ຫຼືວ່າຢາກອັນໂມທະນາບຸນສ້າງເນາະ ແບບວ່າກ່ຽວກັບເງິນຜູ້ລະເລັກລະນ້ອຍກໍໄດ້ພີ່ນ້ອງເອີຍ ຜູ້ຫ້າຜູ້ສິບ ຫຼາຍຄູ່ຫຼາຍຄົນເຂົ້າກັນເນາະ. ເທົ່າໃດກໍແລ້ວແຕ່ສັດທາພີ່ນ້ອງເອີຍ. ທາງວາລະກະ ອັນນີ້ແຫຼະ ກໍໄດ້ເປັນການແຈ້ງຂ່າວເລີຍ ຂ່າວບຸນເລີຍແຫຼະ ຂ່າວບຸນຂ່າວກຸສົນນຳກັນນີ້ແຫຼະພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ໂດຍ ຂ້ານ້ອຍ ໂດຍ ເອົ້າ ເອົາເດີພວກລະ. ໂດຍ ສາທຸ ອະໂມທະນານຳເດີ. ໂດຍ ອາຈານຂໍຝາກຊ່ອງຢູທູບເຈົ້ານີ້ແຫຼະ. ໂດຍ ຂ້ານ້ອຍ ໄປເປັນສະພານບຸນ. ໂດຍ ຂ້ານ້ອຍ ປະຊາສຳພັນ ກໍຄືວ່າ ໃຫ້ທາງມີທຸກທ່ານ ທາງໃກ້ແລະໄກ ທາງພາຍໃນແລະຕ່າງປະເທດ. ໂດຍ ຂ້ານ້ອຍ ເພື່ອໄດ້ມີສ່ວນຮ່ວມບູລະນະ ໂດຍ ສ້ອມແຊມປະຕິສັງຂອນສະຖານທີ່ປະຕິບັດທຳ ວັດປ່າແກ້ວບຸນທັນ. ໂດຍ ຂ້ານ້ອຍ ບ້ານດົງນົກຂຸນ ເມືອງຈຳພອນ ແຂວງສະຫວັນນະເຂດ. ໂດຍ ເຮັດໄປເລື້ອຍໆ ພວກຫຼານ ຍັງຂາດເງິນຢູ່ ປັດໄຈຊິນຳເຄື່ອງເຂົ້າມາລອບສອງ ຍັງຢູ່ 650,000 ບາດ. ໂດຍ ຂ້ານ້ອຍ ເຂົາໄລ່ເປັນເງິນບາດ. ໂອ້ ເຮົາຕິດເຂົາບໍ່ໄດ້ ຕ້ອງຈ່າຍສົດ ໂດຍ ແນະນຳເຂົ້າມາ. ໂອ້ ໂດຍ ແຕ່ວ່າດີຢ່າງໜຶ່ງວ່າທາງຝ່າຍບ້ານເມືອງ ພັກ ພາສີ ພວກ ຕມ ດ່ານຕຳຫຼວດ ພາສີ ເພິ່ນປະສານງານໃຫ້ ຖືວ່າເພິ່ນຮ່ວມອະນຸໂມທະນາບຸນນຳ. ໂດຍ ຂ້ານ້ອຍ ຖືວ່າເພິ່ນເອົາເຂົ້າມາແບບວ່ານະໂຍບາຍ. ໂດຍ ນະໂຍບາຍໃນສ່ວນນີ້ນະ. ໂດຍ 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 ນັ້ນແຫຼະ ອາຈານກໍວ່າຊັ້ນແຫຼະ. ໂດຍ ໃນນາມປະທານສົງວັດປ່າແກ້ວບຸນທັນ ຂໍອະນຸໂມທະນາ ໂດຍ ໃນພໍ່ອອກຫຼ້າເດີ ທີ່ ສາທຸ ເປັນຊ່ອງທີ່ໄປເປັນສະພານບຸນໃຫ້ອາຈານ. ໂດຍ ຂ້ານ້ອຍ ກໍສາທຸ ກໍຊິໄດ້ເຜີຍແຜ່ໃຫ້ເນາະ. ຂ້ານ້ອຍກໍ ອັນນ່າ ຊິເຮັດ ອັນນ່າ ສຳເລັດໄດ້ເນາະ. ແມ່ນ ກໍແລ້ວແຕ່ຜູ້ສັດທາພີ່ນ້ອງ ກໍໃຜທີ່ມີຈິດໃຈໃສສັດທາ ຢາກອັນຊ່ວຍເຫຼືອເນາະ ຫຼືວ່າ ອັນນ່າ ສ້ອມແຊມທາງອັນນ່າ ກຸຕິເນາະ ກຸຕິ ອັນນ່າ ຫໍປະຕິບັດທຳ ຫໍແຈກໃຫຍ່ ເນາະ ຫໍແຈກໃຫຍ່ ປະຕິບັດທຳ ກໍຄືເຊິ່ງງົບປະມານກໍໃຊ້ງົບຫຼາຍພີ່ນ້ອງເອີຍເນາະ. ແມ່ນ ຖ້າໃຜທີ່ຢາກຊ່ອຍກໍຄືວ່າລາເວົ້າແຫຼະ ຊ່ອຍກັນຄົນເລັກໆນ້ອຍໆເນາະ ພໍໃຫ້ໄດ້ໜ້າຝົນນີ້ ໂດຍ ມີສ່ວນຮ່ວມ ແລ້ວກໍໃຫ້ເພິ່ນໄດ້ໃຊ້ໃນຊ່ວງທີ່ເຂົ້າຮອດເດືອນ 7 ແລ້ວຍັງບໍ່ທັນໄດ້ໃຊ້ນີ້. ແມ່ນ ຖ້າເກີດວ່າປະຕິບັດທຳໃນຊ່ວງເດືອນ 7 ນີ້ກໍຄືຊິຍາກແລ້ວ ໜ້າຝົນເນາະ. ໂດຍ ຂ້ານ້ອຍ ກໍມີແຕ່ວ່າ ຂ້ານ້ອຍກະ ອັນນ່າ ຊິໄດ້ມາອີກລອບໜຶ່ງ ໂດຍ ກະຊິເອົາທາງອັນ ເອົາຄົນມາບວດ ມາບວດນຳ ມາສຶກສາພະທຳນຳ ແລ້ວກະໄອ້ຮຽນຮູ້ນຳ ກະເລີຍຂໍຝາກຂໍຝັງນຳທາງຍາທ່ານນີ້ແຫຼະເນາະ. ໄດ້ ໄດ້ ໂດຍ ຂ້ານ້ອຍ ຈະຮັບເບິດ. ໂດຍ ຂ້ານ້ອຍ ເປັນເຊື້ອຊາດສາສະໜາໃດຮັບເບິດ. ໂດຍ ເພາະວ່າ ຄືຈິດໃຈຂອງອັນສຸເພິ່ນຫັ້ນນະ ອັນທັງອັນນ້ອງໆ ອັນທີ່ຢາກບວດຫັ້ນນະ ກໍເລີຍຢາກບວດກັນດຽວນີ້ນີ້ຫັ້ນນະ ກໍເລີຍເປັນລູກກຳພ້ານຳແດ່ ກໍເລີຍຈັກຊິວ່າຈັ່ງໃດເນາະ. ເພິ່ນກໍວ່າຢາກມາສຶກສາຮ່ຳຮຽນນີ້ແຫຼະເນາະ ບວດຮຽນວ່າຊັ້ນຊະ. ໄດ້ ໄດ້ ໂດຍ ຂ້ານ້ອຍ ມີແຕ່ວ່າໃຫ້ເຂົາເຮັດເອກະສານພໍ່ບ້ານຫຍັງມາ ສ່ວນອື່ນເປັນຜ້າເປັນບາດກໍຢູ່ອາຈານເບິດ. ໂດຍ ຂ້ານ້ອຍ ໂດຍ ມາໄດ້ ໂດຍ ໂດຍ ສາທຸ ສາທຸເດີ ສາທຸ. ເອົາ ຂ້ານ້ອຍກະບໍ່ມີຫຍັງແຫຼະ ກະຊິໄດ້ຂໍກາບ ອັນນ່າ ລາພະອາຈານ ແລ້ວກະຊິໄດ້ໄປເຮັດວຽກຕໍ່ອີກ ຟັງເບິ່ງອີກປະມານອີກຈັກທິດໜຶ່ງເນາະ ຂ້ານ້ອຍກະຊິໄດ້ມາໃໝ່ເນາະ ຊິໄດ້ເອົາຄົນມາບວດຄືເວົ້າກັນແຫຼະພີ່ນ້ອງເອີຍເນາະ. ເອົາ ໂອເຄເດີ ສາທຸ ສາທຸ ສາທຸບຸນນຳ. ຂ້ານ້ອຍ ໂອເຄ ພີ່ນ້ອງເອີຍ ທາງວາລາກະຊິໄດ້ ອັນນ່າ ຈົບຄລິບກ່ອນເນາະ ກະຊິໄດ້ປ່ອຍໃຫ້ທາງອັນພະອາຈານເພິ່ນໄປພັກຜ່ອນກ່ອນ ເພາະວ່າເພິ່ນມາແຕ່ ອັນນ່າ ວຽກງານ ພີ່ນ້ອງເອີຍ. ເອົາ ໂອເຄ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ ບາຍບາຍ.